ບັກຫຼາຍນະພີ່ນ້ອງ ມາລອຍຖ້າກິນເຕັມເລີຍ. ຊິຫວ່ານລົງເຮືອບ. ໃຫຍ່ໄວໆເນາະ. ໃຫຍ່ໄວແຮງພີ່ນ້ອງ ເພາະຊື້ມາມັນກໍໂຕໃຫຍ່ແລ້ວ ແລ້ວມາເກືອຕໍ່ແລ້ວໃຫຍ່ໄວຂະໜາດ ກິນຫຼາຍພ້ອມ. ປາເຈັງນ້ອຍກໍມາກິນຢູ່ເດ້. ສະບາຍດີເດີພີ່ນ້ອງ ສະບາຍດີຍາມສາຍໆເນາະ. ບອຍມາອັນນັ້ນພີ່ນ້ອງ ມາຕິດກາວຜ້າຢາງຂາດເນາະ ແລ້ວກໍພໍດີເກືອປາ ກໍຊິເມືອ ເດັດປາເຂັງໜ້ອຍ ມັນກໍຮູ້ຈັກມາກິນເດ້ພີ່ນ້ອງ ປາເຂັງມັນບໍ່ຍາກເດ້. ປານິນນະໃຫຍ່ໄວ ກິນຫຼາຍ. ເບິ່ງແດ່ ຈາກຕອນຊື້ມາຕອນນີ້ພີ່ນ້ອງເອີຍ ປານິນນີ້ ມັນຊຸມປາເຂັງໜ້ອຍ. ເຂັງໜ້ອຍ ເຂັງໜ້ອຍມາກິນ ເຂັງໜ້ອຍນີ້ພີ່ນ້ອງ ທີ່ເຮົາຊື້ມາວານນີ້ແຫຼະ. ມີປາກະເດີດສອງໂຕເດ້ ລອຍມາເມື່ອກີ້ ປາກະເດີດ ເອົາມາປ່ອຍ ເອົາປາເຂັງບ້ານເຮົາໂຕໜຶ່ງ. ເປັນຊຸມປາເຂັງໜ້ອຍ ມັນກຳລັງມາ. ບໍ່ທັນໂຕໃຫຍ່ນີ້. ບັນຍາກາດຢູ່ຄອງໄຊໄກ່ ບ້ານສວນບອຍພີ່ນ້ອງ. ບັນຍາກາດດີບໍ່ພີ່ນ້ອງ? ດອກກະຈຽວຂອງເຮົາກໍອອກແລ້ວເດ້ພີ່ນ້ອງ. ມັນນ້ຳຊຶມຕະຫຼອດ ບອຍຫົດຕະຫຼອດ ແລ້ວມັນເກີດຂຶ້ນມາເດ້. ເດ້ນະ ອອກໜໍ່ຂຶ້ນມານະ ດອກກະຈຽວນີ້. ກຳລັງພົ້ນຂຶ້ນມາ ໃຊ່ແຫຼະ ແຕ່ວ່າລົດຢຽບເນາະ. ນີ້ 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 ຈັກໃຜເຕະ ດອກກະຈຽວຂ້ອຍຫັກເລີຍ. ໂອ້ຍ ນີ້ນະ ພົ້ນຂຶ້ນມາແລ້ວ ກຳລັງພົ້ນຂຶ້ນມາເດີພີ່ນ້ອງ. ຜູ້ດອກກະຈຽວຂ້ອຍມັນຊຸ່ມເນາະ ເພາະເຮົາຫົດນ້ຳຕະຫຼອດ ແລ້ວກໍປ່ອຍນ້ຳໃສ່ ແລ້ວມັນຂຶ້ນມາເດ້. ດອກກະຈຽວຂຶ້ນມາແລ້ວນີ້. ນີ້ ດຽວຊິຍ່າງບ່ອນໃໝ່ເນາະ ມາຍ່າງທາງນີ້ເດີບາດນີ້. ບອຍຊິບໍ່ຍ່າງມາທາງພີ້ແລ້ວບາດນີ້ ປິດທາງນີ້ ປິດອອກມານີ້ ເພາະວ່າດອກກະຈຽວບອຍປູກມາຮອດທາງນີ້ເດ້. ຊິກັບກ່ອນ. ສວນນີ້ເວລາເພິ່ນຍັງບໍ່ທັນມາຢູ່ພີ່ນ້ອງ ເຈົ້າເພິ່ນນະບໍ່ຄ່ອຍມາດອກ. ປາກລອຍອົງໆເອງໆຢູ່ນະ. ເຈົ້າເພິ່ນນະມາຊ່ວຍ ສົງໄສຕຽມກັບເຂົ້າກັບນ້ຳໃຫ້ຊ້າງວ່າຈັກ. ສ່ວນຫຼາຍເພິ່ນຕຽມກັບເຂົ້າໃຫ້ຊ້າງ. ເຮືອນເພິ່ນກໍແລ້ວແລ້ວເດ້ ຂຶ້ນໂຄງແລ້ວ ຖ້າສັງກະສີໄວເນາະ. ເບິ່ງຊົງໜ້າຊິແລ້ວກ່ອນສົງການຢູ່. ກຳລັງເທຄານອັນຫ້ອງນ້ຳເພິ່ນ. ນ້ຳເພິ່ນກໍຊິເຕັມນະ ເພີ່ມຂຶ້ນເລື້ອຍໆ ນ້ຳເພິ່ນ. ເປັນໄດຊ່າງ ເປັນຕາຊິບໍ່ເຕັມຢູ່ບໍ່? ບ້ານພີ່ບ້ານນ້ອງເດີ ມາເອົາຂຽດນ້ອງ ປີ້ງຕຳບັກຖົ່ວ. ຂຽດໃນສ້ວມນີ້ໄດ໋. ບໍ່ແມ່ນມີຜູ້ລອຍລົງມາແລ້ວຈັກ. ຂຽດຄາຄຳຜູ້ໃດນີ້ນະ. ປາດ ສາມສີ່ໂຕ. ເປັນຫຍັງກັນນ້ຳ. ໂອ້ ໂລ່ງໂລ່ງຢູ່. ໄດ້ຖ້າສັງກະສີແລ້ວ ແລ້ວຕາເວັນນີ້ຂຶ້ນໂຄງນີ້ ແລ້ວແຫຼະ. ເຫຼືອແຕ່ຖ້າສັງກະສີແມ່ນບໍ່? ອັນນັ້ນ ຂຽດນີ້ ໂອ້ ເນາະ. ບໍ່ກ້າກິນຂຽດ. ໂອ້ຍ ບອຍ ບອຍ ຄົນນີ້ເນາະ ຄົນເຮົານີ້ກໍແປກຫຍັງວະ. ມັນໄປຫຼິ້ນສວນນ້ຳ ບັດຄົນຢູ່ຫັ້ນວ່າເປັນຮ້ອຍພຸ້ນ. ອົມປູດ ອົມປູດ ຈັກໃຜຕົດໃຜຍ່ຽວໃສ່. ເປັນແນວໃດລົງຄລິບນະ ບໍ່ເຫັນວິວດີເຕີບຢູ່ເນາະ. ຕັດ ມັນຄືໂຫຼດຊ້າແທ້ເນາະ. ໂຫຼດຄລິບນະ ແມ່ນ. ຜູ້ເສີມຊິໄດ້ ຈຸດນັ້ນ ຂ້ອຍພັດໜ່ວຍໜຶ່ງ ຂ້ອຍປ່ອຍສັນຍານໃສ່ນີ້. ແມ່ນ ແຮງຊ້າ ປ່ອຍສັນຍານ. ນັ້ນແລ້ວ ແຮງກະໝູນຕິວຕິວຢູ່ ເປັນຊົ່ວໂມງມາເບິ່ງ 5%. ຂ້ອຍໂຫຼດຄລິບບາງອັນກໍໄວ ບາງອັນກໍຊ້າ ຈັ່ງຊີ້ນະ ບາງອັນກໍເປັນຊົ່ວໂມງ. ໂຕຄລິບອັນນີ້ຫຍັງ ຊັອດບໍ່ ໂຕນັ້ນຊິໄວເດ້. ໂຕນັ້ນມັນໜ້ອຍເດ້ ມັນບໍ່ນີ້ຫຼາຍນາທີ. ເທົ່າດຽວ ຄັນແຮ່ງຖ່າຍຫຼາຍນາທີເທົ່າໃດແຮ່ງໂຫຼດຊ້າ. ມັນວ່າຍັງເຫຼືອອີກ 4 ຊົ່ວໂມງພຸ້ນ. ປັບໃໝ່ໂລດນະ ອັນກົດປິດໂໝດເຄື່ອງບິນໃໝ່ ຣີສັນຍານໃໝ່. ຂ້ອຍໂຫຼດຄລິບແຕ່ລະອັນນີ້ປະມານ 20 ປາຍນາທີ. ແຕ່ລະອັນລົງ ມັນ ເຂົາເຈົ້າລົງຫຼາຍນາທີເທົ່າໃດແຮ່ງຊ້າ ກັບສັນຍານບໍ່ດີ ສ່ວນຫຼາຍມັນເປັນນຳສັນຍານ. ລາງມື້ໄປນັ່ງຢູ່ເຮືອນໝູ່ໃນບ່ອນມີໄວຟາຍ ໄປໂຫຼດຢູ່ຫັ້ນໄຄແດ່ ວ່າເຈົ້າຂອງມັນບໍ່ມີ. ສັງກະສີນີ້ສັ່ງຢູ່ໃສ? ສັ່ງແລ້ວບ່ອນເກົ່າ ບ່ອນເຮົາສັ່ງນະ. ແມ່ນ. ປະມານສາມສີ່ມື້ພຸ້ນແຫຼະເນາະ. ເພິ່ນວ່າມື້ອື່ນ ວ່າ ມາ ບໍ່ວ່າມື້ອື່ນຄືຂອງຂ້ອຍ ແຕ່ວ່າມື້ອື່ນລະມື້ ວັນຈັນ ມື້ອື່ນບໍ່ ບັດຊິມາແລ້ວກໍມາສົ່ງໂລດ ບໍ່ໄດ້ຊອກ ມາກາງຄືນ. ສັ່ງມາແຕ່ໄທພີ່ນ້ອງ ສັງກະສີນະ ສັ່ງມາແຕ່ຝັ່ງໄທພຸ້ນ ບໍ່ໄດ້ເອົາໃນບ້ານ. ສັງກະສີສັ່ງຊື້ຝັ່ງໄທ ຄືກັນກັບຂອງບອຍຫັ້ນລະ ຊື້ມາແຕ່ຝັ່ງໄທພຸ້ນ. ຖ້າເບິ່ງບັດຂຶ້ນໂຄງແລ້ວເນາະ ຂຶ້ນໂຄງແລ້ວນີ້ກໍຄືວ່າຈົບງານເນາະ. ຊ່າງວ່າປະມານອີກມື້ອື່ນບໍ ສັງກະສີ? ປະມານມື້ອື່ນ. ມຸງນີ້ຈັກມື້? ປະມານສອງສາມມື້ແລ້ວບໍ ຊ່າງເຖົ້າ? ພໍດີແລ້ວໃສ່ສົງການເລີຍເນາະ ເຮືອນແມ່ໃຫຍ່ເນາະ ພໍດີສະຫຼອງເລີຍ ສົງການເລີຍ. ທາງເທິງນີ້ກະເຮັດຫຼັງຄາບໍ່ ຫຼືເທຄານຄືກັນ? ເຫັນເຈົ້າຊື້ແຜ່ນລຽບ ໂຕສຸດມັນນະ. ອໍ ເທຄືກັນ. ສຸດຊິເຮັດເປັນແທງນ້ຳເນາະ ປົກແທງນ້ຳ. ເປັນແນວໃດ ສະຫຼອງຂຶ້ນບ້ານໃໝ່ບໍ່? ໄດ້ຍິນຂ່າວ. ຮະ? ຂ້ອຍມາແລ້ວບໍ່ເຫັນໃຜ. ຂ້ອຍມາຊວນ ເອົ້າ ທີມນີ້ໄປໃສເດ້ວະ? ລ້ຽງໜູມື້ນະ ອັນດອກໄຟເພິ່ນຫ້ອຍໄວ້ທາງຂ້າງເຮືອນ ກ້ວຍຍິດ ຍິດ ຍິດ ລົມຄືມາມີແຕ່ໝ່ອງດຽວ ມີລົມ. ແມ່ນທາງນີ້ ທາງໃນນີ້ຍາວເທົ່າໃດ? ຫ້ອງນ້ຳເພິ່ນກະເຫຼືອແຕ່ເທຄານໂຕນີ້ ແລ້ວກະເທພື້ນເນາະ ແລ້ວກະໃສ່ໂຖສ້ວມ ແລ້ວກະເຂົ້າໄດ້ແລ້ວບັດ ປະຕູເຈົ້າກະຍັງຊິໃສ່ນຳຫຼັງ. ປະມານນີ້ ບາດນີ້ແລ້ວເລີຍເດ້ ເຂົາເຈົ້າເຮັດແລ້ວເບິດແລ້ວ ເຫຼືອແຕ່ງານກໍ່ງານສ້າງແລ້ວບາດນີ້ ງານເທພື້ນເນາະ ເພາະວ່າຕົວບ້ານຫຼັງຄານະ ເຫຼືອແຕ່ຖ້າສັງກະສີມາມຸງແລ້ວກະແລ້ວເນາະ ຖືວ່າຈົບໄປ ຖືວ່າຈົບງານໄປ ງານເນາະ. ວານນີ້ບອຍບໍ່ໄດ້ອອກມາເນາະ ເພື່ອມາຮອດ ມາແຕ່ສະຫວັນກະຄ່ຳແລ້ວ. ຊ່າງ ໄປ ຟ້າວແລ້ວ ຟ້າວແລ້ວ ຂ້ອຍກະຢາກແລ້ວຄືກັນ. ໄອ້ ອີຫຍັງວະ? ຮະ? ຖ້ານ້ຳມັນລົງ ຂ້ອຍວ່ານ້ຳມັນຊິລົງນີ້ ເຂົາວ່າພຸ້ນເດີ ອີກ 10 ປີພຸ້ນ ເຂົາເຊົ່າລົດ ເຂົາໃຊ້ລົດນ້ຳມັນພຸ້ນ ນ້ຳມັນຈັ່ງຊິລົງ ເຂົາວ່າ. ແມ່ນຢູ່ ແຕ່ລະປີນີ້ເຄີຍມີນ້ຳມັນຂຶ້ນ ບໍ່ເຄີຍມີນ້ຳມັນລົງ. ບໍ່ເຄີຍເຫັນວ່າອີຫຍັງຊິລົງຈັກເທື່ອ ມີແຕ່ຂຶ້ນ ຂຶ້ນແລ້ວກະຂຶ້ນເລີຍ. ມີແຕ່ຫຳລົງ. ລົງແລ້ວລົງເລີຍບໍ່? ລົງແລ້ວຈັກວ່າແມ່ນຢາກລົງເລີຍ ຄືບໍ່ຂຶ້ນເລີຍ. ຊ່າງດາວຂາຍແລ້ວບໍ່ໝູນັ້ນ? ຂາຍແລ້ວ. ພ້າວຂາຍເທົ່າໃດນີ້? ຂາຍເບິດແລ້ວ 36,000 ດຽວນີ້ນັ້ນ ແມ່ຄ້າອັນໂພສຫາຢູ່ດຽວນີ້. ເຫັນເຂົາໂພສໄດ້ລົງເຟສໄດ້ມື້ເຊົ້ານີ້ ໄອ້ໃຜຢາກຂາຍ ໄອ້ຫຍັງສົ່ງຮູບມາ ເຂົາວ່າ 36. ເອີ ຊິຂຶ້ນແລ້ວ ຂອງຂ້ອຍໃກ້ແລ້ວ ຂອງຂ້ອຍໃກ້ແລ້ວໄດ໋ນີ້ ຫາກະໄດ້ປະມານ 90 ໂລ 90 ກວ່າ ອີກປະມານ 5-6 ມື້ຊິໄດ້ຂາຍໝູ. ຊ່າງກຳລັງເຮັດເນາະ. ໃຊ້ມັນຍາວແນວໃດນີ້ ເອົາຍາວແນວໃດນີ້ ບໍ່ໄດ້ສ້າງຕົວນີ້ຍາວ ເອົາໄປ 2 ເຊັນ. ໂອ້ ທີມຢູ່ເທິງສີ່ຄົນ. ມື້ນີ້ເຂົາເຈົ້າກະຄືຊິເຮັດຫ້ອງນ້ຳແລ້ວໄວຢູ່ພີ່ນ້ອງ ເພາະວ່າເຂົາເຈົ້າໄດ້ເຮັດນຳກັນເດ້ ເພາະວ່າຢຸດຖ້າສັງກະສີເນາະ. ນ້ຳມັນກະລິດ 51,000 ນ້ຳມັນລົດໃຫຍ່ ນ້ຳມັນລົດຈັກ ໄຄຕື່ມນ້ຳມັນລົດຈັກ 49,000. ໂອເຄເນາະພີ່ນ້ອງ ຄລິບນີ້ກະຊິຂໍເກັບພາບບັນຍາກາດ ເອີຍ ຢ່າຟ້າວເກັບພີ່ນ້ອງ ພຸ້ນແມ່ພະຍາຍ່າງມາແລ້ວ ຖາມເບິ່ງກ່ອນ ພຸ້ນແມ່ພະຍາມາແລ້ວ ຫາກະເວົ້າ ຫາກະເວົ້າຫາມື້ກີ້ນີ້ ມາແລ້ວ ຕົວະເພິ່ນປາຕາຍພຸງໂລງຢູ່ຊີ້ເນາະ ພີ່ນ້ອງ ຢ່າຊິວ່າຫຍອກເພິ່ນ ມາແລ້ວແມ່ພະຍາ ແມ່ໂປ ມາລາປາເຈົ້າຕາຍກ້ອງ ຈັກມັນເປັນຫຍັງ ຜູ້ໂລ່ງໆຢູ່ ເອີ ມັນບໍ່ໄດ້ສະແຕັກເຂົ້າ ສະແຕັກເກືອ ເວົ້າຫຍອກ ມັນບໍ່ໄດ້ຕາຍດອກ ມັນຫາກມັນລອຍພຸງໂລ່ງເອງເລງຖ້າເຈົ້າຢູ່. ບັດໄປວຽງພຸ້ນແຫຼະ ຈັ່ງຊິເກືອໃຫ້ ບັດໄປວຽງເກືອເດີ. ແຕ່ລະມື້ຕຽມກັບເຂົ້າມາໃຫ້ບ່າວຊ່າງ. ຮະ? ເວົ້າ ເຮົາບໍ່ໄດ້ຍ່າງມາທາງພີ້ເລີຍໃດ໋. ເຮົາວ່າເຈົ້າຕ້ອງມາເກືອແນ່ນອນ ເຮົາກໍເລີຍມີເກືອໃຫ້. ເອົາ ຕາຍອີ່ຫຼີ ປານິນ. ເກືອສອງໝ່ອງອີກແລ້ວເພິ່ນເຮັດນະ. ມັນກໍຊິເຄີຍ ມັນກໍຊິຖ້າກິນແຕ່ບ່ອງນີ້ລະ. ໂອ້ຍ ປານິນລາວຕາຍຕົວດຽວພີ່ນ້ອງ. ມັນບໍ່ຢາກມີອອກຊີເຈນວ່າຈັກ. ຫາກເຂົາເຈົ້າລ້ຽງປາໃຫ້ສັງເກດເບິ່ງ ເຂົາເຈົ້າເວລາມັນຂຶ້ນມາລອຍແຖວໜ້ານ້ຳນະແມ່ນໂລດ ເຂົາລອຍແລ້ວກໍຫາຍໃຈປອບແປບປອບແປບ. ເພາະວ່າປາປົກກະຕິມັນຊິຢູ່ນ້ຳເລິກ ແຕ່ວ່າຄັນມັນບໍ່ຂຶ້ນ ຄັນມັນບໍ່ຢາກມາກິນອາຫານ ສະແດງວ່າມັນບໍ່ຂຶ້ນມາ ເຂົາ ຄືຂອງບອຍກໍບໍ່ໄດ້ຂຶ້ນມາເດ້ພີ່ນ້ອງ. ອັນມີແຕ່ຂຶ້ນມາແຕ່ຍາມແບບຄົນຍ່າງມາ. ຊິທ່ຽງອີກແລ້ວ ຈັ່ງໄດ້ເຮັດຫຍັງກິນໃຫ້ຊ້າງບັດນີ້. ບໍ່ເຮັດ ບໍ່ເຮັດ. ເອົາໝາກແກງມາ ຢາກກໍຕຳເອງ ບໍ່ຢາກກໍແລ້ວແຕ່. ເອີ ໂອເຄ ເຂົາກໍໄມ່ໄດ້ຊໍ້ ເຂົາກໍໄມ່ໄດ້ຊໍ້ເທີນະ. ຮ້ານຂາຍກັບເຂົ້າກໍມີເດ້ ຮ້ານເປີດໃໝ່ນະ ມີລູກຊີ້ນ ມີປີ້ງປາໝຶກພ້ອມ. ເຮົາລືມບອກຊ່າງວ່າມີຮ້ານ ເຜື່ອເຂົາຢາກ. ເອີ ມານະ ຂອງປ້າເພິ່ນກໍມາກິນແລ້ວເດ້. ບອຍກໍຊິເມືອກ່ອນພີ່ນ້ອງ ບັດນີ້ ອີກບໍ່ ພໍດີບ້ານແລ້ວເນາະ ເຈົ້າກໍຂຶ້ນວຽງເນາະ. ຂຶ້ນໄປ ສາທຸ ໝາກເຫັບຢ່າຕົກໃສ່ຫົວເດີ. ຂຶ້ນໄປເພາະວ່າໝາກເຫັບຕົກອີກຮອບນີ້ເວນ. ພໍດີແລ້ວບໍ່ ຄິດວ່າ? ຮະ? ນີ້ອີກຫຼາຍມື້ອີກແລ້ວ ອີກປະມານ 3-4 ມື້ນີ້ແລ້ວ. ຫ້ອງນ້ຳນີ້ນະ ບໍ່ເກີນ 3 ມື້ ເຂົາເຮັດນຳກັນເດ້. ແລ້ວກະເຮືອນນີ້ກໍສັງກະສີ ເຂົາວ່າມື້ອື່ນ ເຂົາວ່າສັງຊິມາສົ່ງ. ມຸງນີ້ກໍປະມານ 3 ມື້ 4 ມື້. ຂອງເຈົ້າມັນມີແຕ່ມຸງເນາະ ມັນບໍ່ໄດ້ມີເພດານຮອບນອກ ມັນກໍຊິໄວ ມຸງໆໆ ແລ້ວກໍແລ້ວ ແຫຼະເນາະພີ່ນ້ອງ. ເອົາ ໃກ້ຊິແລ້ວແລ້ວ ຖືວ່າໄວຢູ່. ຕອນແລກຊ່າງກໍບໍ່ໄດ້ເຮັດໄວດອກ ເຂົາເຈົ້າຮ້ອນແດດ ແລ້ວເຂົາເຈົ້າຟ້າວເຮັດ ຄ່ານ້ຳມັນກໍແພງຂຶ້ນ ເຂົາເຈົ້າເລີຍວ່າຟ້າວເຮັດມາແລ້ວງານ. ຕຽມຄົກຕຽມສາກໄວ້ທາງກັບເຈົ້າພີ່ນ້ອງ. ຊິໄປໃສ? ສົງໄສອາການນີ້ນະເມື່ອຍພີ່ນ້ອງ. ໂອ້ຍ ເມື່ອຍກະຕື່ນ. ນັ່ງຢູ່ຜູ້ດຽວ. ບອກແລ້ວຢ່າປູກຫຼາຍ ພ້າວແຕ່ຢາກປູກຫຼາຍ. ເດີ ໝາກຕົ້ງໝາກແຕງ ຢາກະຕຳ. ຕຽມໄວ້ເຂົາເຈົ້າ. ຕຳດີ ຢາກະຕຳ. ຢ່າລືມບອກຊ່າງທ້າວ ມີຮ້ານຂາຍຂອງເປີດໃໝ່ເດີ ຮ້ານຂາຍກັບເຂົ້າ ຮ້ານຂາຍລູກຊີ້ນ. ເຮົາຂຶ້ນໄປນີ້ເດ້ ບ່ອນໃກ້ກັບຮ້ານເຝີນັ້ນ ຢູ່ຂວາມືນີ້. ເຮົາຂຶ້ນໄປນີ້ຢູ່ຂວາມື. ເຂົາເຈົ້າມາເປີດໃໝ່. ແມ່ນ ເຮົາກໍເປີດໃໝ່. ມີປີ້ງປາໝຶກ ມີໜຶ້ງລູກຊີ້ນ ມີປີ້ງແໜມ ປີ້ງອົ່ວ ອີ່ຫຍັງປະມານນັ້ນລະ. ເຂົາເຈົ້າເປີດຄູ່ມື້ ມີເຝີ ມີເຂົ້າປຽກ ຄົບ ທຸກຢ່າງເນາະ. ແມ່ນ ບໍ່ມີແຕ່ປີ້ງໄກ່. ດຽວແວະ. ຢູ່ຂວາມືດອກ ຮ້ານບໍ່ໃຫຍ່ປານໃດ. ເຫັນເອົາຝາຕັ້ງ. ເອີ ນັ້ນແຫຼະ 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 ຮ້ານນັ້ນແຫຼະ ເຂົາເຈົ້າເປີດຄູ່ມື້. ເພື່ອຊ່າງຢາກຫຍັງກິນຫັ້ນນະ ກໍເລີຍຊິບອກເຈົ້າວ່າມີຫຍັງຂາຍແດ່ນະ. ໂອເຄເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະພີ່ນ້ອງ. ໄປແລ້ວ ສະບາຍດີ.